ດຽວເຮົາຈະໄປທ່ຽວທະເລກັນ ຢູ່ທີ່ແພງຫົວ ທະເລຫຍັງເກາະ? ທະເລຊົມເຊີນ ເຊີມເຊີນ. ຄືເຮົານີ້ 12 ກິໂລ 12 ກິໂລ ເຫັນບໍ່? ເຊີມເຊີນ. ທາງເຂົ້າທາງນີ້ ອັນນີ້ຜັກບຸ້ງຢູ່ນີ້ ສວນ ໄປບິກຊີ ຫຼືໄປຊື່ໆນີ້. ອັນນີ້ເປັນບ່ອນຖ້າລົດເມ. ເກີດທີ່ຮອດທະເລງາມເລີຍ. ອັນນີ້ຍາວຈົນຮອດທະເລເລີຍ. ທາງເຂົາງາມເນາະ. ພໍແຕ່ວ່າຄົນລະທາງກັບຝັ່ງນັ້ນ ອັນນີ້ລະແຍກມາຄົນລະເສັ້ນເລີຍເນາະ. ບໍ່ແມ່ນ ເປັນໂຮງງານ ເປັນບໍລິສັດທີ່ປຶກສາ. ເຂົາປູກ ເຂົາມາປູກອີກ. ເປັນຄັ້ງແລກທີ່ໄດ້ມາແທງຫົວ ແລ້ວກໍຈະໄດ້ໄປທະເລຢູ່ທີ່ແທງຫົວ. ໄປກັນເລີຍ ຈະຖ່າຍລອບໆຂອງການເດີນທາງໄປຮອດທະເລ. ພິເສດຄັ້ງນີ້ມານຳແຟນ ແຕ່ເຮົາບໍ່ໄດ້ຂັບເນາະ. ແຟນວ່າ ເຈົ້າບໍ່ຕ້ອງຂັບ ເຈົ້າບໍ່ລຶ້ງເສັ້ນທາງ ດຽວຂ້ອຍຂັບເອງ. ກໍພໍດີເຮົາໄດ້ຖ່າຍວິດີໂອໄປນຳເລີຍ ດ້ວຍລົດໄຟຟ້າເນາະ ທີ່ເຮົາຈະໄປທະເລໃນມື້ນີ້ເນາະ. ແລະ ເອກະລັກຂອງການເດີນທາງຢູ່ທີ່ຫວຽດນາມ ກໍຄືການເດີນທາງເນາະ ອັນລົດຢູ່ນຳທາງນະ ເວລາເຂົາເຈົ້າໃຫ້ສັນຍານກັນ ຈະບີບແກແບບເປັນເອກະລັກ ປີກໆ ປີກໆ ເລີຍ ແບບເຕືອນແຕ່ລະຄົນ ຄືວ່າເປັນເອກະລັກຢູ່ທີ່ຫວຽດນາມເລີຍ. ຈະບໍ່ມີແບບວ່າບີບແກແລ້ວຖືວ່າຮ້າຍກັນ ຈະບໍ່ມີແນວນັ້ນ. ບີບແກເພື່ອເຕືອນກັນ ຖືວ່າກໍເປັນເອ ກະລັກໜຶ່ງ ທີ່ມາເຈີຢູ່ທີ່ຫວຽດນາມ. ເຂົາມາຊື້ລົດໄຟຟ້າ ອັນນີ້ເຊົ່າຈົນຂາຍ. ແລະ ອີກຢ່າງໜຶ່ງນະ ຢູ່ທີ່ຫວຽດນາມ ເຮືອນເພິ່ນຈະເຮັດຢູ່ແຄມທາງນີ້ ຈະເຮັດແບບປະມານ 2 ແມັດ 2 ແມັດປາຍຢູ່ແຄມທາງ ແລ້ວກໍເປັນຫຼັງນ້ອຍຫຼັງງາມ ແນມໄປກໍຄືແບບເປັນເອກະລັກຢູ່ທີ່ຫວຽດນາມເລີຍແຫຼະ. ແຕ່ທາງທີ່ເຮົາໄປທະເລນີ້ ສອງຟາກທາງນີ້ກໍຄືມີທົ່ງນາຫຼາຍເລີຍ ເພາະວ່າອີກຢ່າງເປັນທົ່ງພຽງ ຖືວ່າທົ່ງນາກໍຂຽວງາມ ຖືວ່າຄັກຫຼາຍ ງາມຫຼາຍເນາະ ສົມກັບເປັນປະເທດທີ່ແບບຜະລິດເຂົ້າຂາຍນະ ສຸດຍອດຫຼາຍ. ປີທີ່ແລ້ວອະ? ບໍ່ ລົດປ່ຽນ. ກໍເປັນຄັ້ງແລກເນາະທີ່ໄດ້ໄປຫວຽດນາມ ກໍມີແຕ່ຖ່າຍສອງຂ້າງທາງ ເພາະບໍ່ໄດ້ໄປທ່ຽວທາງອື່ນ ກໍມີແຕ່ໄປທ່ຽວທະເລ ກໍຖ່າຍໃຫ້ທຸກຄົນໄດ້ເບິ່ງນຳກັນເນາະວ່າ ຢູ່ທີ່ຫວຽດນາມ ຕາມຖະໜົນຫົນທາງມີຫຍັງແດ່ເນາະ ກໍຄືສອງຂ້າງທາງ ກໍຈະຖ່າຍໄປເລື້ອຍໆ ຈົນຮອດທະເລພຸ້ນລະ. ມີແຕ່ເຫັນອີ່ຫຍັງງາມໆ ກໍຖ່າຍໃຫ້ທຸກຄົນໄດ້ເບິ່ງນຳກັນເນາະ. ທາງໜ້ານີ້ກໍໃກ້ຈະຮອດທະເລແລ້ວ ໄປໆ ໄປກັນຕໍ່. ໂອ້ ກໍເຢັນໆນະ. ອໍ ຄື້ນທະເລໃຫຍ່ແທ້. ໃຊ່ ນີ້ ຮອດແລ້ວເດ້. ກຳດີໆເດ້ໂທລະສັບ. ຄົນມາຫຼິ້ນຫຼາຍເນາະ ມື້ນີ້ວັນອາທິດເນາະ. ໂອ້ ອັນນັ້ນຄື້ນທະເລວ່າ ດຽວວ່າມັນເປັນກຳແພງເດ້. ອັນນີ້ໃກ້ສຸດແລ້ວ. ມາຮອດແລ້ວ ທະເລຢູ່ທີ່ຫວຽດນາມ ຢູ່ທີ່ແທງຫົວ ທີ່ຮັກຂ້ອຍມາສົ່ງໄວ້ຝັ່ງນີ້ແລ້ວ ເອົາລົດໄປຝາກກ່ອນ ດຽວຈະພາໄປທ່ຽວ ເພິ່ນວ່າ. ນີ້ຂ້ອຍຍ່າງມາແລ້ວ ຂ້າມທາງມາພ້ອມກັບສາວເຮງ. ວ້າວ. ວ້າວ ວ້າວ ຄົນອີ ມາເບິ່ງຄົນ ກໍຂຶ້ນທະເລເບິ່ງສູງ. ມື້ນີ້ເປັນວັນທິດ ຄົນມາຫຼິ້ນຫຼາຍໆພຸ້ນນະ ຄື້ນສູງອີກ. ມາຮອດແລ້ວ ທະເລຢູ່ທີ່ຫວຽດນາມ ທະເລເກາະ ຊົມເຊີນ ຊົມເຊີນ ໄທຄືຊົມເຊີຍ ເຊີມ ຊົມເຊີນ. ຄື້ນຄວາມສູງມື້ນີ້ພຸ້ນນະ ຄົນອີ ພຸ້ນນະ ມາເບິ່ງຄົນ ມື້ນີ້ບໍ່ໄດ້ມາອາບນ້ຳ ຂຶ້ນສູງໆ. ຂຶ້ນສູງໆ ຄັກແທ້ພຸ້ນນະ. ທີແລກວ່າຈະບໍ່ອາບ ແຟນບອກວ່າ ອາບແມ້ ໄດ້ມາທະເລລະ ອາບເລີຍຊະ. ແຕ່ມື້ເຮົາໄປພັດເປັນນ້ຳຂຸ້ນ ບໍ່ໃສ ແຕ່ລົງໄປມັນກະຂຸ້ນຊື່ໆ ແຕ່ມັນກະບໍ່ໄດ້ມີຂີ້ເຫຍື້ອ. ຖືວ່າໄປອາບນັ້ນເຕັມທີ່ເລີຍ ຊົ່ວໂມງກວ່າ ແຟນນັ່ງຖ້າຢູ່ເທິງ ເຮົາລະໄປຫຼິ້ນນ້ຳຄົນດຽວ. ລົງໄປທີແລກ ພໍດີນ້ຳທະເລຕິດປາກ ເຄັມກີບເລີຍ ປານເກືອ ສົມກັບເຂົາວ່ານ້ຳທະເລເຄັມແທ້ໆ ນ້ຳກວ້າງໃຫຍ່ໄພສານ ແຕ່ມີເຄັມໆ. ຄື້ນໃຫຍ່ແທ້ເຍອະວ່າ. ມາລອບນີ້ອາບນ້ຳຄົນດຽວກ່ອນ, ມາລອບໜ້າດຽວຊວນເພິ່ນອາບນຳ. ມາອາບນ້ຳທະເລເນາະ ມີທຸກເພດທຸກໄວ ຕັ້ງແຕ່ຜູ້ນ້ອຍຈົນຮອດຜູ້ເຖົ້າ ຖືວ່າ ໄປກໍມັກອີ່ມນ້ຳເນາະ ມັກຫຼິ້ນນ້ຳ ຖືວ່າມ່ວນຫຼາຍ. ມີຄົນອີ່ມນ້ຳແລ້ວກໍນອນຜູ້ດຽວ. ຫຼັງຈາກອາບນ້ຳທະເລແລ້ວ ກໍຈະໄດ້ເດີນທາງກັບໄປທີ່ພັກ. ນ້ຳ ໃຊ່ ແດດອອກ ມັນແດດມືດເລີຍ. ອາບນ້ຳທະເລ ອາບແລ້ວດຳເລີຍ. ແຖວນີ້ກໍມີການປຸກສ້າງອາຄານໃໝ່ນະ ຖືວ່າຈະສ້າງອີ່ຫຍັງ ຖືວ່າໃຫຍ່ຫຼາຍ. ເຮົາຈະບໍ່ປິດສຽງເນາະ ອາດຈະເອົາແບບທຳມະຊາດ ທຳມະຊາດແບບນີ້ເລີຍ ໃຫ້ທຸກຄົນໄດ້ເບິ່ງ ຄືວ່າໄດ້ໄປທ່ຽວນຳກັນເລີຍຊີ້ນະ ກໍເລີຍບໍ່ໄດ້ເອົາສຽງ ລົດສຽງລົງເລີຍເນາະ. ນັ້ນໂຮງແຮມ ໂຮເທວເນາະ ໂຮງແຮມ. ທາງກໍກວ້າງໆຊະ ຫາກັນແລ້ວ. ໃຊ້ໄຟໄດ້ບໍ່? ມືດ. ເຂົ້າມັນໄກ່ ອັນນີ້ແມ່ນຫຍັງ? ອັນນີ້ຫວາ ເຂົ້າປຸ້ນ ເຂົ້າປຸ້ນ. ສຳລັບຄລິບນີ້ກໍຈະໄດ້ຈົບພຽງສ່ຳນີ້ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະຫວັດດີ ສະບາຍດີ.